ໜ່ວຍໜຶ່ງທຸກຄົນ. ນີ້ ສາມໜ່ວຍແລ້ວນະ ໃກ້ກັນເນາະ. ອອກດີຂະໜາດທຸກຄົນແບບນີ້ ແລ້ວມັນກໍບໍ່ແດດເນາະ ມັນຄຶ້ມໆນີ້. ຫຼາຍຄັກທຸກຄົນເອີຍ ໂອ້ ເກືອນເບິດທີບ. ໄປທຸກຄົນ ບາດນີ້ໄດ້ເວລາອອກໄຕ່ຕາລະ. ຄືເຮົາໄປນີ້ໄປກັບພັນທອງສອງຄົນນະ ກໍອອກກ່ອນໝູ່ເນາະ ເພາະວ່າທີມງານເຮົານີ້ຍັງບໍ່ທັນອອກນະ. ບໍ່ວ່າຊິເປັນພານໃຫຍ່ເນາະ ພານເຜິ້ງ ແລ້ວກໍພານໝອງນະ ໝູ່ເພິ່ນຈະອອກຕາມຫຼັງທຸກຄົນ. ໄຕ່ຕາໃນມື້ນີ້ກະນີ້ແຫຼະ ເລາະແຖວພູມັນນີ້ທຸກຄົນເອີຍ ແລ້ວຊິໂຄ້ງເມືອທາງກະຕິນເນາະ ຕາມວາງແຜນກັນໄວ້ນະ. ແຕ່ວ່າຈັກຊິເປັນຈັ່ງໃດໄດ໋ມື້ນີ້ ເດືອນກໍຢາກແຈ້ງໜ້ອຍໜຶ່ງນະທຸກຄົນ. ມີແຕ່ວ່າແຫຼະ ໄປເບິ່ງໄປຊົມນຳກັນທຸກຄົນເອີຍ. ເຮົາກໍຂຶ້ນມາຊ່ວງເວລາເລັ່ງດ່ວນນັ້ນນະເນາະ ເພາະວ່າຂຶ້ນມາຄືນດຽວນະ ບາງມື້ອື່ນກໍຊິເປີດໜ້າກັບບ້ານຄືເກົ່າ. ເດືອນນີ້ແຈ້ງຄັກທຸກຄົນເອີຍ ໂອ້ ແຈ້ງຄັກແຈ້ງແນ່ນະ ແບບວ່າເຮົາບໍ່ເປີດໄຟກໍຍັງໄດ້ເນາະ ຄວາມມັນແຈ້ງ. ໂອ້ ຍ່າງຮອບໝົດທີບທຸກຄົນເອີຍ ຍັງບໍ່ທັນໄດ້ພໍ້ຫຍັງນະ. ເຮົາມາຕາມທາງລົດນີ້ເນາະ ນີ້ຊິລັດເຂົ້າໄປນີ້ແຫຼະ ບາດນີ້ພານທອງເພິ່ນຊິພາລັດທາງນະ ລັດໃສ່ພູມັນເບື້ອງນັ້ນເນາະ ທາງລົດອີກເບື້ອງໜຶ່ງ ເຮົາຈັ່ງຊິໄດ້ໂຄ້ງກັບເມືອຖຽງນານ້ອຍທຸກຄົນເອີຍ. ຕອນນີ້ກໍຖືວ່າເລິກເຕີບແລ້ວເນາະ. ຮອຍອີແດງທຸກຄົນເອີຍ ນີ້ ຮອຍໄປໃໝ່ໆເນາະ ນີ້ ມັນອອກຫາກິນກາງຄືນທຸກຄົນເອີຍ ເດືອນແຈ້ງແລ້ວມັນອອກເນາະ ນີ້ ນີ້ ມັນມຸ່ງໜ້າໄປນີ້ ນີ້ ຍັງເປັນຟອງນ້ຳສູງຢູ່ນະທຸກຄົນ ນີ້. ມັນລອງຂ້າມນ້ຳໄປແມ່ນບໍ່ທຸກຄົນເອີຍ. ເລາະຮອບເບິດທີບທຸກຄົນເອີຍເນາະ ອ້ອມເບິດນັ້ນນະ ພູມັນນີ້ ກໍຄືເຫັນນັ້ນແຫຼະ ກໍບໍ່ຄ່ອຍພໍ້ຫຍັງນະ ພໍ້ແຕ່ຮອຍຄືວ່າອີແດງກໍດີເນາະ ລັດກໍບໍ່ທັນດອກພຸ້ນແຫຼະ ແຕ່ມັນລົງໄປທາງຫ້ອງເບື້ອງລຸ່ມເນາະ. ຊິນັ່ງຢູ່ນີ້ໜ້ອຍໜຶ່ງນະ ພັກຜ່ອນກ່ອນ ນີ້ກໍເລິກເຕີບແລ້ວເນາະ ແລ້ວກະຊິເລາະໄຕ່ຕາກັບທັບພຸ້ນແຫຼະ ລົງໄປທາງເສັ້ນລຸ່ມນີ້ທຸກຄົນເອີຍ ທາງກ່ຽວໄປທາງກະຕິນຫັ້ນແຫຼະ ແຕ່ມັນຊິກ່ຽວເມືອຖຽງນານ້ອຍເຮົາອີກທີໜຶ່ງຫັ້ນເນາະ. ໂອ້ ເມື່ອຍທຸກຄົນເອີຍ ມາໃກ້ຊິຮອດທັບແລ້ວແຫຼະ ພໍດີມາພໍ້ພານໝອງນະ ນຳທາງພໍດີ ເພິ່ນກຳລັງອອກໄປເນາະ ເພິ່ນວ່າພານໃຫຍ່ກໍໄປແລ້ວອີກທາງໜຶ່ງ. ເຮົາກໍແຫຼະ ດຽວກໍຊິເລາະກັບທັບກັບພານທອງ ຄືວ່າໄປຮອບເບິດທີບນະ. ໂອ້ ຈັບວິດຈັບບັງກັນເນາະ ກັບອີແດງ ວ່າຊິນັ່ງພັກຜ່ອນຢູ່ຫັ້ນກໍບໍ່ໄຫວທຸກຄົນເອີຍ ຍຸງຫຼາຍຂະໜາດເນາະ. ນັ່ງໜ້ອຍດຽວນະ ເຮົາກໍຍ່າງເລາະໄຕ່ຕາມານຳທາງ ກໍວ່າບໍ່ພໍ້ຫຍັງອີກທຸກຄົນເອີຍ. ເຈົ້າກໍເຄີຍ ຈັ່ງໃດ ກຳລັງອອກມາບໍ່? ກຳລັງອອກ. ໂອ້ ແລ້ວຄິດວ່າຊິໄປທາງໃດດຽວນີ້? ໄປຢູ່ຄືທາງພູມັນ. ໂອ້ ໝູ່ຂ້ອຍກໍເລາະມາແຕ່ພຸ້ນ ນອນບໍ່ໄດ້. ເປັນຈັ່ງໃດ ຍຸງຫຼາຍເນາະ ຢູ່ຖຽງກໍໄດ້. ໂອ້ຍ ຊຸມ ໂອ້ ຫາພື້ນຊຸມແຖວ ຊ່ວງນີ້ຍຸງຂະໜາດເດີ. ຍຸງເພິ່ນຍຸງກົນສີ ເອີ ຄັນຂະໜາດ. ເສື້ອສ່ຳໜຶ່ງນີ້ແທງ ເຈົ້າຊິເບິ່ງເປັນບໍ່? ເສັ້ນຕົວນັ້ນເດ້. ໂອ້ ມາຮອດຖຽງແລ້ວບາດນີ້ທຸກຄົນເອີຍ. ໂອ້ ເລິກເຕີບເນາະ ເກືອບຕີ 2 ແລ້ວນະ ຕີ 1 ກວ່າໆນະ. ເຮົາໄປແຕ່ພຸ້ນແຫຼະ ແຕ່ຊ່ວງ 3 ທຸ່ມ ຫຼືວ່າ 9 ໂມງເນາະ. ຕອນນີ້ກໍຄືວ່າຕີ 1 ນີ້ກໍຫຼາຍຊົ່ວໂມງເຕີບ 3-4 ຊົ່ວໂມງນະ. ຍ່າງຮອບເບິດທີບກັບພານທອງທຸກຄົນເອີຍ ກໍບໍ່ຄ່ອຍພໍ້ຫຍັງຄືເຫັນແຫຼະເນາະ. ເມື່ອຍນະ ຮອບເບິດທີບ ວ່າບໍ່ພໍ້ກໍພໍ້ແຕ່ຮອຍອີແດງຫັ້ນແຫຼະ ອັນດຽວເນາະ. ບັນຫາຫຼັກໆນີ້ກໍເດືອນແຈ້ງກໍມີສ່ວນທຸກຄົນ ແລ້ວກໍມັນລົມແຮງນະ ລົມນີ້ ໂອ້ ແຮງຂະໜາດ ຊ່ວງເຮົາອອກໄປແລກໆເນາະ ຈົນບໍ່ໄດ້ຍິນໜ້າຍິນດັງ. ມີແຕ່ວ່າເຮົາຊິພັກຜ່ອນກ່ອນບາດນີ້ ແຈ້ງພຸ້ນແຫຼະ ຈັ່ງວ່າກັນໃໝ່ເນາະ ເພາະວ່າເມື່ອຍຫິວນອນແດ່ກໍວ່າແມ່ນ ເມື່ອຍມາຈາກການເດີນທາງມາແຕ່ບ້ານແດ່ກໍວ່າແມ່ນທຸກຄົນເອີຍ. ພານໝອງກັບພານໃຫຍ່ກໍອອກໄປລະ ເຫຼືອແຕ່ພານເຜິ້ງນະ ເພິ່ນກໍເມື່ອຍເນາະ ເພິ່ນກໍພັກຜ່ອນຫັ້ນແຫຼະ ມາຫຼາຍມື້ຫຼາຍຄືນນະເພິ່ນກໍ. ເອົ້າ ມື້ເຊົ້າພຸ້ນແຫຼະ ຈັ່ງວ່າກັນໃໝ່ທຸກຄົນ ພັກຜ່ອນກ່ອນບາດນີ້. ສະບາຍດີຕອນເຊົ້າອີກທີໜຶ່ງທຸກຄົນ ແຈ້ງຫູແຈ້ງຕາແລ້ວເນາະ. ຄືມື້ນີ້ເຮົາກໍຊິໄປໃສ່ກັບຫຼັກເນາະ ໄປກັບພານທອງນະ ກໍຊິໄປລັດເຊົ້າເລີຍເນາະ. ຕ່ວ່າຫຼັກໆກະຊິໃສ່ກັບຫຼັກນີ້ແຫຼະ ໃສ່ກັບຫຼັກແລ້ວ ແລ້ວກະສວຍໆ ໝູ່ເຮົາຊິກັບມາທັບມາຖຽງນານ້ອຍ ແລ້ວກະຊິອວຍໜ້າກັບບ້ານທຸກຄົນເນາະ. ແຕ່ວ່າພານມອງກັບພານໃຫຍ່ນີ້ກະຍັງບໍ່ທັນມາທຸກຄົນ ເພິ່ນໄປແຕ່ຄືນນີ້ ແຕ່ເຮົາວ່າພຸ້ນແຫຼະເນາະ ເພິ່ນອອກໄປຊ່ວງທີ່ເຮົາຊິອວຍໜ້າກັບມາທັບນີ້ແຫຼະ ມາພັກຜ່ອນຢູ່ທັບເນາະ ກະຍັງບໍ່ທັນເຫັນມານະ. ນີ້ກະແຈ້ງແລ້ວເນາະ ພຸ້ນແຫຼະ ມີແຕ່ວ່າສວຍໆ ພຸ້ນແຫຼະ ເພິ່ນຈັ່ງຊິມາຖຽງນານ້ອຍ ຫຼືວ່າກັບມາລວມຕົວກັນກັບໝູ່ເຮົາອີກທີໜຶ່ງເນາະ. ແຕ່ວ່າພານເຜິ້ງນີ້ຢູ່ທັບທຸກຄົນເນາະ ເຮົາກະຊິປະເພິ່ນເຮັດວຽກຢູ່ທັບຖ້າເຮົານະ ໃຫ້ເພິ່ນໜຶ້ງເຂົ້າຖ້າໄດ້ທຸກຄົນ ເພາະວ່າເຮົາກະຊິຟ້າວໄປ ແລ້ວກະຟ້າວມາ ຢ້ານມັນສວຍເນາະ ເພາະວ່າໄປໃສ່ກັບຫຼັກນີ້ມັນກະຊິໃຊ້ເວລາພໍສົມຄວນນະທຸກຄົນ. ພຸ້ນແຫຼະ ໄປທາງພູມັນນະ ພານທອງເພິ່ນຍ່າງກ່ອນນະເນາະ ເພິ່ນໃຫ້ເຮົາຖືກັບຫຼັກໃຫ້ນະ ເພິ່ນຖືກະບັງກະວ່າແມ່ນທຸກຄົນ ຄືເຮົານີ້ບໍ່ໄດ້ຖືເນາະ ໄປນຳກັນ ເພິ່ນວ່າເອົາກະບັງອັນດຽວກະໄດ້ທຸກຄົນ ພຸ້ນນະ. ນີ້ໄດ້ກັບຫຼັກປະມານສາມຫຼັງນະເນາະ ກັບຫຼັກພານທອງເພິ່ນສັ່ງມາໃໝ່ນະ ເພິ່ນຊື້ໃໝ່ເນາະ ເພິ່ນເອົາມາໃສ່ເພີ່ມວ່າຊັ້ນຊະ ຕົວເກົ່າກະມີຢູ່ ເພິ່ນໃສ່ແຖວນີ້ແຫຼະ ແຖວພູມັນນີ້ແຫຼະ. ໄປທຸກຄົນ ບາດນີ້ອອກລ່າອີກແລ້ວມື້ນີ້ ຫາໃສ່ກັບຫຼັກຄືວ່ານີ້ເນາະ ລໍລັດເຊົ້າເດ້ນະ. ໂອ້ ບັນຍາກາດດີຂະໜາດທຸກຄົນ ຍາມເຊົ້ານີ້ ໂອ້ ອາກາດເຢັນດີຂະໜາດນະ ອອກໜາວໆໜ້ອຍໜຶ່ງທຸກຄົນເອີຍ. ໂອ້ ເຊົ້າມາລະມືດເບິດທີບທຸກຄົນເອີຍ ເຮັດຂົນຫົວເລີຍນະ ໝອກເນາະ ຢາງຝົນນີ້ແຫຼະ. ໂອ້ ມັນເປັນແບບຝົນຊິດິນກະບໍ່ແມ່ນທຸກຄົນເອີຍ ເປັນຄຶ້ມໆເນາະ. ໂອ້ຍ ຈ່າຍຫຼັງພູອາເລົາທຸກຄົນເອີຍ ໂອ້ ເຮັດຂົນຫົວເລີຍ ຫຼັງພູມັນແຮ່ງຄັກນະ ແນມເກືອບບໍ່ເຫັນເນາະ ມືດເບິດທີບເລີຍ ເປັນໝອກເປັນອາຍທຸກຄົນ. ພາຍຸຊິເຂົ້າອີກບໍ່ຈັກເນາະມື້ນີ້ເນາະ ເພາະວ່າມື້ຄືນມື້ກ່ອນກະຕົກແຮງຂະໜາດນະຝົນ ສະນັ້ນຟັນພື້ນເລີຍ. ຫາຫຼາຍເດ້ນີ້ ນົກແອ່ນເພິ່ນເຊີນນີ້ເດ້ນີ້ ນີ້ເປັນປະເພດນົກແອ່ນເຊີນນີ້ ຝົນຢາກຕົກ ຫຼືວ່າຝົນຢາກລິນເນາະໄດ໋ທຸກຄົນ. ນີ້ ເອົ້າ ຕົກບໍ່ຕົກ ລິນບໍ່ລິນກະ ເຮົາຊິລົງກັບບ້ານກ່ອນເນາະມື້ນີ້ ຫັ້ນແຫຼະ ເພາະວ່າມື້ນີ້ກະເປັນມື້ບຸນເຂົ້າພັນສາກະບໍ່ແມ່ນທຸກຄົນເອີຍ ລົງກັບບ້ານຫັ້ນແຫຼະ ອີກຈັກສອງສາມວັນມາໃໝ່ນະ ເວົ້າກັນເນາະກັບທີມງານ. ຄືວ່າມືດນີ້ເບິດທົ່ວບໍລິເວນເລີຍທ້ອງຟ້າທຸກຄົນເອີຍ ເອົ້າ ວ່າຊິເປັນຝັ່ງໃດນະ. ໂອ້ຍ ຄັນຕົກນີ້ໜັກເຕີບເລີຍຝົນນີ້ ມືດແຮງປານນີ້ເນາະ. ເອົ້າ ສ່ວນພານເຜິ້ງນີ້ເພິ່ນກະບໍ່ທັນໄດ້ລຸກທຸກຄົນ ເພິ່ນຍັງນອນຢູ່ເນາະ ແຕ່ວ່າເຮົາກະເອີ້ນບອກເພິ່ນຢູ່ວ່າໃຫ້ໜຶ້ງເຂົ້າຖ້ານະ ເພາະວ່າຟ້າວໜຶ້ງເຂົ້າແລ້ວກະ ຄັນທີມງານເຮົາມາກະພໍໄດ້ແຕ່ງຢູ່ຄົວກິນ ແລ້ວກະຟ້າວກັບບ້ານທຸກຄົນ ຢ້ານນຳຟ້ານຳຝົນເນາະ. ຄັນຝົນຕົກແຮງນີ້ ໝູ່ເຮົາຊິຂ້າມນ້ຳຍາກນະ ນ້ຳຮອງລະຫັງຫັ້ນແຫຼະທຸກຄົນ ແມ່ນ້ຳສາຍໂຫດອັນດຽວເນາະ ຄືບັນຫາຫຼັກຂອງທີມງານເຮົາ ຄືວ່າ ຍາມຟ້າຍາມຝົນນີ້ ໂອ້ ລຳບາກທຸກຄົນເອີຍ ເວົ້າກັນວ່າຊິເຮັດຄົວຍາມໃດກະບໍ່ພໍຊິໄດ້ເຮັດເນາະ ກະແກ່ເວລາຍາວໄປເລື້ອຍໆນະທຸກຄົນ. ຄັນວ່າບໍ່ໄດ້ເຮັດປີນີ້ກະ ຕົກແລ້ງນີ້ຈຳເປັນແຫຼະ ຕ້ອງໄດ້ເຮັດຄົວເດ້ທຸກຄົນເອີຍ. ແນວນີ້ບໍ່ຢາກລອດເນາະ ມັນລຳບາກແຮງນ້ຳໂຕນະ ມັນນ້ຳ ຍາມນ້ຳຫຼາຍແລ້ວມັນກວ້າງນະ ແລ້ວມັນເປັນແມ່ນ້ຳແຫ້ງເນາະ ເຮົາກະຂ້າມລຳບາກແຮງຍາມນະ ຍາມນ້ຳນີ້. ເຮົາມາຮອດເຂດພູມັນນະທຸກຄົນເນາະ ຄືເຮົາຢູ່ຕອນນີ້ກະຄືລານພູມັນນະ ເພາະວ່າເບິ່ງຫັ້ນເຮົາຢູ່ທາງດ້ານນັ້ນນະ ດ້ານຫ້ອງຫັງເນາະ. ໂອ້ ຍັງຄຶ້ມຄືເກົ່າ ແຕ່ວ່າໝອກນີ້ກະຍັງຄຸນົວຢູ່ນະ ຈອມພູມັນເນາະ ກະເລີ່ມບາງລົງໜ້ອຍໜຶ່ງນະ. ຊ່ວງເບິ່ງຫັ້ນນີ້ ໂອ້ ຖືວ່າແນມເກືອບບໍ່ເຫັນຫຼັງພູມັນ. ສ່ວນນົກແອ່ນນີ້ກະ ໂອ້ ຍັງເຊີນຫຼາຍຄືເກົ່າທຸກຄົນເອີຍ. ເອົ້າ ບັນຍາກາດຍາມເຊົ້າໆທຸກຄົນ ມີແຕ່ໝອກເຕັມເບິດລະ ສະເພາະໃນຫຼັງພູເນາະ. ແລ້ວກະຂີ້ຟ້ານີ້ໄຫຼເນາະ ໄຫຼຢູ່ນະນີ້ ແຕ່ວ່າໄຫຼບໍ່ແຮງ ໄຫຼແບບຍົວຍໆໄປນີ້. ຕົກຢູ່ດອກຝົນນີ້ ເບິ່ງຄັກລະພຸ້ນ ເພາະວ່າມັນກະອາດຊິຕົກໃສ່ນີ້ແຫຼະ ເວົ້າງ່າຍໆຊະວ່າວັນສິນວັນພະເນາະ. ມື້ນີ້ກະເຂົ້າພັນສາແລ້ວເດ້ ຝົນມັນກະ ຖ້າປົກກະຕິມັນກະຕົກຢູ່ແລ້ວເນາະ ຊ່ວງວັນສິນວັນພະນີ້. ຂຶ້ນປ່າຮອບນີ້ກະຊ່ວງເວລາສັ້ນແດ່ເນາະທຸກຄົນ ໃຊ້ເວລາສະເພາະວ່າສ່ຳວ່າມື້ດຽວເນາະ ຄືນດຽວເນາະ. ຄືໄປໄຕ່ຕາຄືນນີ້ກະ ໂອ້ ໄປຈົນເບິດເມືອງນະ ກັບພານທອງ ກະບໍ່ໝານຫຍັງຄືເຫັນທຸກຄົນເອີຍ ເລາະຮອບທີບເນາະ ອີຫອກອີເຫັນກະບໍ່ພໍ້ນະ ໝາກໜອງໆໜາມໆກະບໍ່ພໍ້ ຈັກວ່າເປັນຈັ່ງໃດ ຫຼືວ່າໃກ້ວັນສິນວັນພະແລ້ວມັນບໍ່ອອກບໍ່ ຫຼືຈັ່ງໃດເນາະ. ກ ກະເດືອນກະແຈ້ງແດ່ຄືນນີ້ ຄືວ່າເທິງເປັນລົມເປັນຝົນນະ ມັນເປັນແບບຝົນຊິຕົກ ລົມກະແຮງ ແລ້ວກະຕອນເຮົາກັບທັບກະພໍດີເປັນຝົນມານະ ເປັນຝົນອືມາ ແຄ່ນີ້ແຕ່ເຮົາເມືອຮອດທັບພໍດີເນາະ ເນາະ ວ່າບໍ່ໄດ້ແຫຼະ ມາເວລາຊ່ວງສັ້ນ ເວລາເຮົາຫາຂົວ ຫຼືວ່າອອກດ່ານີ້ກະຊ່ວງສັ້ນໆ ທຸກຄົນເດີ ໄດ້ໄຕ່ຕາແຕ່ຄືນດຽວເນາະ. ໂອ້ ຄັນເຮົາມີໂອກາດໄດ້ໄຕ່ຕາຫຼາຍຄືນກະຊິມີໂອກາດຢູ່ດອກບາງເທື່ອເນາະ ມີແຕ່ວ່າຄືວ່າພຸ້ນແຫຼະ ລົງກັບບ້ານຈຶ່ງຂຶ້ນມາໃໝ່ ມາບັດນີ້ຄືຊິຫຼາຍຄົນຢູ່ດອກເນາະ ບ່າວສັນຍາຫັ້ນແຫຼະ ລາວກະຊິມາຢູ່ດອກທ່ຽວນີ້ ເພາະວ່ານັດກັນໄວ້ເດ້ ວ່າບຸນເຂົ້າພັນສາແລ້ວເນາະ ຈະໄດ້ຂຶ້ນມາຫຼາຍຄົນນະ. ໂອ້ຍ ທຸກຄົນນີ້ ເກັບຫອຍມາຝາກເມຍກ່ອນເນາະ ຢ່າງບໍ່ໄດ້ຫຍັງກະໄດ້ຫອຍນີ້ກະດີແລ້ວທຸກຄົນ ຫອຍຫອມມັນຫາກິນຍາກເນາະ ລາຄາກະແພງນະທຸກຄົນເອີຍ ນີ້ ສຳລັບບ້ານເຮົາລາຄາມັນແພງເຕີບນະເນາະ. ຂຶ້ນມາຮອດຫຼັງພູມັນນະທຸກຄົນເອີຍ ໂອ້ ເມື່ອຍໆ ທຸກຄົນ ປີນຈາຍຫຼັງພູມາເນາະ ເພາະວ່າຄືນນີ້ໄປໄຕ່ຕາກະເບິດຄືນນະ ຊ່ຳວ່າເນາະ ເພາະວ່າເຮົາໄດ້ມານອນກະຕີ 1 ຕີ 2 ນອນໜ້ອຍດຽວທຸກຄົນເອີຍ ນອນກະບໍ່ຄ່ອຍຫຼັບປານໃດນະ ຍຸງທຸກຄົນ ຍຸງກວນເບິດຄືນເນາະຄືນນີ້. ອ້າວ ນັ່ງຖ້າພັນທອງຢູ່ນີ້ ເພິ່ນວ່າເຮົານັ່ງຖ້າຢູ່ນີ້ເນາະ ໂອ້ ເພິ່ນໄປເບິ່ງກັບຫຼັກເພິ່ນນະ ເບື້ອງນະ ສອງຫຼັງເພິ່ນວ່າ ມີແຕ່ວ່າເພິ່ນຢາມກັບຫຼັກມາແລ້ວ ຊິເລາະເບິ່ງທາງມັນທ່ຽວ ແລ້ວກະໃສ່ກັບຫຼັກລົງໄປເລີຍນະ ເພິ່ນວ່າເນາະ ຄັນມັນມີທາງມັນທ່ຽວນະ ຄືກັບຫຼັກທີ່ເຮົາເຈຍມານີ້ແຫຼະ ສາມຫຼັງຂອງເພິ່ນເນາະທຸກຄົນ. ເພິ່ນມາຮອດເທິງນີ້ ອາກາດດີຂະໜາດທຸກຄົນເອີຍ ມີແຕ່ໝອກເຮັດກຸນົວຢູ່ ໂອ້ ເປັນໝອກເປັນຫຍັງນະທຸກຄົນເອີຍ ເພາະວ່າມັນຢູ່ສູງສຸດຂອງພູມັນນະເນາະ ຄືເຮົາຢູ່ຫຼັງພູ ທາງນັ້ນກະເປັນຈາຍລົງໄປລຸ່ມທຸກຄົນເອີຍ. ໂອ້ ໄປທາງນັ້ນແມ່ນເຫີບທຸກຄົນ ຕໍ່ກັບເຫີບເນາະ ນີ້ຈຸດທີ່ເຮົາຢູ່ທຸກຄົນເອີຍ. ໂອ້ຍ ຖ້ຳຫີນໂຕນີ້ໃຫຍ່ອີ່ຫຼີທຸກຄົນເອີຍ ແລ້ວກະສູງຂະໜາດເນາະ ໂອ້ ຄວາມສູງນີ້ ປາໂທ້ ຫຼາຍແມັດເຕີບທຸກຄົນເອີຍ. ໂອ້ ສູງຄັກອີ່ຫຼີນະ ເອີຍ ມັນໂລ່ງເນາະ. ທີມງານເຮົາກະ ຄັນມາໄຕ່ຕາມາຫຍັງກະ ຄັນຟ້າລົງຝົນຕົກກະ ໄດ້ມາຊົນຢູ່ນີ້ກະບິດຝົນຢູ່ເດ້ທຸກຄົນເນາະ. ນີ້ ເຫັນແຕ່ຮອຍໝ່ອງເພິ່ນດັງໄຟນະ ນີ້ ສູງຄັກຂະໜາດທຸກຄົນ. ໂອ້ ຝົນນີ້ຕົກນີ້ຊ່ຳໜຶ່ງຄືຊິບໍ່ສອດດອກເນາະນີ້ ເພາະວ່າແຖວບໍລິເວນນີ້ດິນກະຍັງແຫ້ງຢູ່ນະນີ້ ນີ້ແຖວໝ່ອງຊອມທາງທ່ຽວນີ້ ພວກເນື້ອພວກຫຍັງມັນກະທ່ຽວດີດອກແຖວນີ້ເນາະ ພວກເພິ່ນວ່າ ເພາະວ່າມັນງຽບ ຄົນມັນສະຫງັດ ແລ້ວກະແຫຼະ ມັນທ່ຽວຕາມຈາຍຫຼັງພູທຸກຄົນ. ແຕ່ວ່າພັນທອງໄປໃສ່ກັບຫຼັກໄວ້ເບື້ອງນັ້ນເນາະ ມັນທ່ຽວມານີ້ແຫຼະ ຊາປົກກະຕິກັນນະ. ອີດອກອີແດງຂຶ້ນມາດີທຸກຄົນເອີຍ ມາທ່ຽວແຖວນີ້ແຫຼະ ມັນມາຫາກິນເນາະ. ໂອ້ ທຸກຄົນ ໝາກຫາງບົວທຸກຄົນ ໂອ້ ໃກ້ໆໜຶ່ງເນາະ ແນວນີ້ຄັນເຮົາບໍ່ໄດ້ຖືກະບັງເດີພຸ້ນ ຄືມັນມາທວງເຮົາໂລດນະ ເພາະວ່າພັນທອງວ່າບໍ່ຖືກະໄດ້ກະບັງເນາະ ເພາະວ່າໃຫ້ເພິ່ນຖືຜູ້ດຽວເພິ່ນວ່າ ເຮົາມີແຕ່ວ່າເຈຍກັບຫຼັກເພິ່ນນີ້ແຫຼະ. ໂອ້ ຫຼາຍເດ້ ໂອ້. ນີ້ ພໍ້ຈຸດນີ້ຫຼາຍເຕີບທຸກຄົນເອີຍ ສາມໜ່ວຍເນາະ ນີ້ ນີ້ ກຳລັງຈູບປາກກັນຢູ່ນະນີ້ ນີ້ ນີ້ຄືມັນຈູບປາກກັນເນາະ ນີ້ ເວົ້າງ່າຍໆວ່າມັນປະສົມພັນກັນນະທຸກຄົນ ມັນປະສົມພັນກັນທາງປາກເດ້ພວກນີ້ເນາະ. ນີ້ໜ່ວຍໜຶ່ງທຸກຄົນ ເອົາ ຖືວ່າເຮົາພໍ້ໝ່ອງດຽວສາມໜ່ວຍນີ້ກະໝານແລ້ວເດ້ທຸກຄົນ ເພາະວ່າຫອຍອັນນີ້ມັນກະຫາຍາກເນາະ ຫາຍາກ ມັນກະບໍ່ຄ່ອຍມີນະ ເພາະວ່າຊາວບ້ານເຂົາເຈົ້າກະມາຫາເລາະໄປຂາຍເນາະ ແຕ່ລະປີກະນີ້. ຈັ່ງໃດ ຊິໃສ່ໃນນີ້ບໍ່? ໂອ້ ທາງມັນທ່ຽວບໍ່? ໂອ້ ແມ່ນວ່າເປັນຫອມເລີຍ. ເອົາຄັກໆເດີເວີຍ ໝ່ອງນີ້ເດີ ໂຕຄືມີວິຊາເກົ່າຢູ່ ເລື່ອງໃສ່ກັບຫຼັກ ນີ້. ເພິ່ນມາຖ້ຳມານອນ ເພິ່ນເຄີຍມາເລາະຫຼາຍເທື່ອນະທຸກຄົນເນາະ ເພິ່ນ ເຫັນພອດມັນນອນຢູ່ນີ້ ຖ້ຳໃຫຍ່ເຕີບນະນີ້. ໂອ້ ມັນຫຼົບຝົນນີ້ຖືວ່າສະບາຍ ຖ້ຳໂຕນີ້. ໂອ້ ເນາະ. ຈັບແຮງກໍບໍ່ໄດ້ເດ້ ຢ້ານມັນໜີບມື. ແຕ່ວ່າດຶງໄວ້ມາແຕ່ຖຽງ. ໃສ່ນະ ໃສ່ໂຕນີ້ຊິຢູ່ບໍ່? ຢູ່ຢູ່ດອກ. ເປັນບໍ່? ເອົາໃບໄມ້ຖົມເດ້ ເອົາແຕ່ອັນນັ້ນຖົມໂລດ ແຕ່ຂີ້ດິນຖົມ. ຂີ້ດິນໂຮຍບໍ່? ຖືວ່າສຳເລັດໄປແລ້ວນະ ຫຼັງໜຶ່ງທຸກຄົນເອີຍເນາະ. ນີ້ ເຫຼືອແຕ່ວ່າເອົາດິນກົບໝ່ອງນີ້ແຫຼະ ໝ່ອງລໍຊໍສະປຣິງມັນຢູ່ໃນນີ້ ນີ້ ເພາະວ່າທາງນັ້ນເພິ່ນກະເອົາດິນຖົມໄປລະ ເຫຼືອແຕ່ຖົມໝ່ອງດຽວນີ້ ຖືວ່າອັນເສັດສິ້ນນະ. ແລ້ວກະ ຖ້າວ່າເຮົາມີໃບຕອງກະເອົາປົກເທິງໂຕນີ້ເນາະ ບໍ່ມີກະເອົາດິນໂຮຍໆໜ້າມັນນະ ໃຫ້ມັນບັງ ບັງແມ່ແບບນີ້ແຫຼະທຸກຄົນເອີຍ. ນີ້ ພອດເກົ່າມັນທຸກຄົນເອີຍ ນີ້ ຫຼາຍອັນນີ້ນະເນາະ ນີ້ ນີ້ ມະນຸດຫາກິນອັນນັ້ນ ໂຕດໜໍ່ໄມ້ເນາະ. ນີ້ແຫຼະ ແຖວບໍລິເວນຖ້ຳ ຖ້ຳທີ່ໝໍໃສ່ກັບດັກນີ້ ນີ້ຖ້ຳມັນຢູ່ລຸ່ມນີ້ເນາະ. ຖືວ່າມັນກະເດັ່ນຢູ່ແຖວນີ້ເນາະ ນີ້ ໂອ້ ເປັນສາຍໄປເລີຍນະ. ແຕ່ວ່າຄັນເວົ້າເລື່ອງການເຂົ້າຖ້ຳນີ້ ນານໆທີນະ ມັນຈັ່ງຊິມາເຂົ້າເນາະ ເພາະວ່າມັນມາຫາເລາະກິນ ສົມມຸດກາງຄ່ຳກາງຄືນນະ ຝົນຕົກແຮງນະ ມັນອາດຊິເຂົ້ານີ້ເນາະ. ຄັນບໍ່ຊັ້ນກະ ສ່ວນໃຫຍ່ກາງເວັນມັນກະບໍ່ເຂົ້າດອກທຸກຄົນ ມັນມີມຸ້ງມີຫຍັງ ມັນກະໄປຢູ່ມຸ້ງມັນເນາະ. ພໍໄດ້ໜ່ວຍໜຶ່ງທຸກຄົນເອີຍ ເກັບໄປເລື້ອຍໆເນາະ ເກັບເທື່ອລະໜ່ວຍສອງໜ່ວຍ ບາງເທື່ອມັນໄດ້ຫຼາຍນະ ພໍໄດ້ເອົາເມືອຝາກແມ່ບ້ານເຮົາເນາະ. ເພິ່ນກໍມັກກິນນະ ຫອຍຫອມນີ້ ມັນເປັນຂອງຫາກິນຍາກທຸກຄົນ ຊິຊື້ໝູ່ກໍບໍ່ໄຫວເນາະ ລາຄາແພງນະ ນັບມື້ແຮ່ງນັບແພງຫອຍອັນນີ້ ບໍ່ແມ່ນໂລໜຶ່ງຢາກເປັນແສນ ແສນປາຍແລ້ວບໍ່ຈັກເນາະ. ພໍອີກແລ້ວນີ້ ຖືວ່າມັນກໍຢູ່ບໍ່ໄກກັນນະນີ້ ເຮົາເກັບໜ່ວຍທຳອິດນີ້ ຢູ່ໝ່ອງນີ້ເນາະ ກໍມາພໍ້ໜ່ວຍນີ້ອີກນະ. ພວກຫອຍອັນນີ້ມັນລັກສະນະຢູ່ໃກ້ກັນຄືວ່າຫັ້ນແຫຼະ. ຄັນດູເລາະຫານີ້ກໍຊິພໍໄດ້ນະທຸກຄົນເນາະ ນີ້ ແຕ່ວ່າເຮົາກໍບໍ່ຄ່ອຍມີເວລາຫານະ ມີແຕ່ວ່າຍ່າງນຳທາງເຫັນແລ້ວກໍເກັບເອົາເນາະ. ຟ້າວແດ່ນະ ຢ້ານທີມງານຖ້າເນາະ ຢ້ານມັນສວຍ ເພາະວ່າເຮົາຊິລົງກັບບ້ານເດ້ມື້ນີ້. ພໍອີກແລ້ວ ໜ່ວຍນີ້ໃຫຍ່ຂະໜາດທຸກຄົນເອີຍ ນີ້ ປາກຈົນອອກສີສົ້ມນະ ມັນໜ່ວຍໃຫຍ່ເນາະ. ນີ້ຄັນປາກສີສົ້ມແນວນີ້ຄືຫອຍແກ່ແລ້ວທຸກຄົນ ເວົ້າງ່າຍໆວ່າມັນຫຼາຍປີແລ້ວເນາະ ນີ້ ເຖົ້າແລ້ວນະ ສ່ຳວ່າເນາະ. ຮະ ນີ້ ມຸ່ງໜ້າກັບຖຽງນານ້ອຍເຮົາບັດນີ້ ພານທອງຍ່າງກາຍທຸກຄົນເອີຍເນາະ ເພິ່ນຍ່າງກ່ອນນະນີ້ ນີ້ ນີ້ເດ້ ນີ້ອີກໜ່ວຍໜຶ່ງທຸກຄົນ ນີ້ ສອງແຕ້ມໝ່ອງດຽວນີ້ ເອົາ ຍ່າງບໍ່ໄດ້ຫຍັງກໍໄດ້ຫອຍມາຝາກແມ່ບ້ານ ກໍຍັງໄຄຄືວ່າເດ້ທຸກຄົນເນາະ ໜ້ອຍບໍ່ຫຼາຍກໍພໍໄດ້ມີຂອງຝາກຂອງຕ້ອນທຸກຄົນ ນີ້ ພໍ້ໜ່ວຍໃຫຍ່ແລ້ວທຸກຄົນ ນີ້ ໜ່ວຍໃຫຍ່ນີ້ປາກອອກສີສົ້ມແລ້ວນະເນາະ ສີສົ້ມເຂັ້ມທຸກຄົນ. ແຕ່ວ່າໜ່ວຍໃຫຍ່ນີ້ຫາຍາກນະ ບໍ່ຄ່ອຍມີສະໄໝຄຸມື້ນີ້ເນາະ ເພາະວ່າມັນກະຢາກເບິດແລ້ວແຫຼະ ຄືວ່າແຫຼະ ຊາວບ້ານເພິ່ນຂຶ້ນມາຫາໄປຂາຍຄືວ່າເນາະ ມັນກະບໍ່ຄ່ອຍມີ. ກຳລັງໄດ້ໜ່ວຍທີສອງນະ ສຳລັບຫອຍໜ່ວຍໃຫຍ່ ເຮົາກະຍ່າງໄປເລື້ອຍໆ ໃກ້ຊິຮອດລານພູມັນແລ້ວທຸກຄົນ. ເນາະ ຜ່ານທ້ອງກະລິ້ວໆກ່ອນນະນະ ຟ້າວແດ່ ຢ້ານທີມງານຖ້າເນາະ. ນີ້ເດ້ ນີ້ອີກໜ່ວຍໜຶ່ງເນາະ. ອັນແນມຫາເບິ່ງດີໆກໍພໍມີຢູ່ດອກ ຄັນວ່າເຮົາຊິຕັ້ງໃຈເກັບເນາະ ແຕ່ກໍບໍ່ຄ່ອຍໄດ້ຫາຄືວ່ານີ້. ນີ້ເດ້ ນີ້ອີກໜ່ວຍໜຶ່ງທຸກຄົນ ນີ້ສາມໜ່ວຍແລ້ວນະ ໃກ້ກັນເນາະ. ໜ່ວຍໃຫຍ່ເຮົາກໍເອົາຢູ່ຫັ້ນ ເບິ່ງຫັ້ນນີ້ ພັງ. ໂອ້ ນີ້ເດ້ທຸກຄົນ ໂອ້ ນີ້ໆໆ ໜ່ວຍນີ້ ມັນຢູ່ເປັນໝູ່ອັນນີ້ນີ້ ນີ້ ຄືຝົນຕົກແລ້ວກະຝົນຢຸດນີ້ ອອກດີຂະໜາດທຸກຄົນເອີຍ ນີ້. ແຕ່ຖ້າວ່າຝົນແຮງອະ ບໍ່ອອກເນາະ ເຮົາເລາະແຂ່ງມື້ນະ ມາຫາກັບບ່າວດຸງຊຸດກ່ອນ ຂຶ້ນມາງວດກ່ອນ ບໍ່ໄດ້ທຸກຄົນເອີຍ ຝົນເຫຼັ້ນຝົນແຂ່ງເຮົາເບິດມື້ເດ້ເນາະ ຫອຍມັນກໍບໍ່ອອກນະ. ຄັນຕົກແລ້ວກໍຢຸດນີ້ ອອກດີຂະໜາດທຸກຄົນແບບນີ້ ແລ້ວມັນກໍບໍ່ແດດເນາະ ມັນຄຶ້ມໆນີ້. ອອກມາຮອດດ່ານພູມັນນະທຸກຄົນ ໂອ້ ຕາຍ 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 ຈັກຫຼາຍ ໄປຮອດບໍ່ຖີບທຸກຄົນເອີຍ. ໂອ້ ເມື່ອຍ ເມື່ອຍ ນັ່ງກ່ອນໜ້ອຍໜຶ່ງ ບໍ່ໄຫວ ຜ່ານທ້ອງຄືຊິຍ່າງກ່ອນນະ. ໂອ້ ເລາະຮອດບໍ່ຖີບນະ ໄປແຕ່ເຊົ້າໆ ແຕ່ຕີ 5 ທຸກຄົນເອີຍ 8 9 ໂມງນະ. ສວຍເດີທຸກຄົນເອີຍເນາະ ແຕ່ວ່າແດດມັນບໍ່ຄ່ອຍອອກປານໃດນະມື້ນີ້ ມັນເປັນຄຶ້ມຟ້າຄຶ້ມຝົນຫັ້ນແຫຼະ. ນີ້ເດ້ຜົນງານເຮົາ ຫອຍຫອມທຸກຄົນເອີຍ ໄດ້ຫຼາຍເຕີບເນາະ. ມານັບເບິ່ງທຸກຄົນເອີຍ ເຮົາຊິໄດ້ຫຼາຍປານໃດນະ. ນີ້ ນີ້ ເທອອກເບິ່ງກ່ອນ ນີ້ ໂອ້ ຫຼາຍເຕີບເດ້ນີ້ ສອງ ສີ່ ຫົກ ແປດ 10 12 14 16 17 18 20 22 24 26 28 29 ໜ່ວຍ. ໂອ້ ທຸກຄົນ ມາຮອດ 30 ຊ້ຳເນາະ. ເອົາ ຢ່າມັນ 29 ກໍເອົາ ເທົ່າໃດກໍດີ ເພາະວ່າເຮົາກໍບໍ່ໄດ້ຕັ້ງໃຈເກັບເນາະ ເກັບນຳທາງນີ້ທຸກຄົນ ເຮັດນຳທາງເກັບເນາະ. ບໍ່ໄດ້ເມືອຝາກລູກຝາກເມຍ ເພິ່ນຢາກ ເພິ່ນຈົ່ມຢາກແຕ່ເຫິງແລ້ວນະເນາະ ເພິ່ນວ່າຄັນເຫັນກໍເກັບມາແດ່ ເພິ່ນວ່າ ເພິ່ນຢາກຕົ້ມ ແລ້ວກໍຈ້ຳແຈ່ວໝາກພິກດິບທຸກຄົນເອີຍ ແຊບຄັກເດ້ນີ້. ກັບດັກກໍໃສ່ບໍ່ເບິດຊ້ຳທຸກຄົນ ນີ້ ຍັງສອງຫຼັງນະ ໄດ້ໃສ່ແຕ່ຫຼັງດຽວ. ເລາະຮອບບໍ່ຖີບກັບຜ່ານທ້ອງເນາະ ໂຄ້ງສອງໜ່ວຍພູນະ ໂຄ້ງພູມັນ ແລ້ວກໍໄປໃສ່ພູເຫີບເນາະ ກໍບໍ່ຄ່ອຍມີໝ່ອງໃສ່ທຸກຄົນ. ເຮົາກໍກັບມານະ ເລາະຮອບບໍ່ຖີບ ຄືວ່າຝົນຕົກເນາະ ກໍບໍ່ຄ່ອຍເຫັນຮອຍມັນທຸກຄົນ ຮອຍມັນກໍຢາກດຶບນະ. ອີກຢ່າງໜຶ່ງກໍພ້າວແດ່ເນາະ ຢ້ານທີມງານຄອງ ປານນີ້ໝູ່ເພິ່ນຄືຊິມາເບິດແລ້ວແຫຼະ ມັນສວຍລະ ຄືຊິຮອດທັບເບິດລະທີມງານເຮົາ. ເອົາ ນັ່ງໜ້ອຍໜຶ່ງນະ ຈັ່ງຊິຍ່າງກັບມາຫາທີມງານຢູ່ທັບພຸ້ນແຫຼະ. ໄປທຸກຄົນ ອວຍໜ້າກັບທັບບາດນີ້ ສວຍແລ້ວເນາະ 9 ໂມງລະ ເມືອຫາປັ່ນກິນເຂົ້າກິນນ້ຳ ແລ້ວກະຊິເດີນທາງກັບບ້ານຄືວ່າແຫຼະ. ມາວານນີ້ນະ ມື້ນີ້ກັບເນາະ ມາສ່ຳວ່າມື້ໜຶ່ງຄືນໜຶ່ງທຸກຄົນ ມາຊ່ວງເວລາສັ້ນໆເນາະ ຍ່າງຈົນຂາລ້າຄືວ່າ ຍ່າງຂຶ້ນຍ່າງລົງ. ນີ້ກໍເດີນທາງກັບບ້ານ ນີ້ກໍເຕີບໜຶ່ງທຸກຄົນເອີຍເນາະ ເພື່ອຊິຮອດບ້ານ ສົມຄວນຄືເຫັນຫັ້ນແຫຼະ. ມາຮອດຖຽງຮອດຫາງລະ ໂອ້ ນີ້ເດ້ ທີມງານເຮັດກິນ ພວກເພິ່ນກິນນັ້ນນະນີ້. ໂອ້ ແກງໃສ່ຜັກອັນນະ ຜັກກຸ້ມເນາະ ວ່າຊັ້ນຊະ ແລ້ວໄທເພິ່ນເອີ້ນຜັກອີດຸ້ມ ຫຼືຜັກອີຫຍັງວະ ເຮົາເອີ້ນຜັກກຸ້ມ. ນ້ຳກໍບໍ່ຄ່ອຍມີ ໂອ້ຍ ເຮັດເອົາຕົວເລີຍເນາະ. ນີ້ແຫຼະ ແນວຢູ່ແນວກິນກໍດີ ໄປເບິດມື້ເບິດຄືນກໍບໍ່ໝານ ກິນຕົວນີ້ແລ້ວກໍຊິເມືອບ້ານເນາະ ບາດນີ້ ເຮັດຈັ່ງໃດ ໂອ້ຍ ກໍຖ່າຍບໍ່ໄດ້ນະຂ້ອຍ ໝໍການ ຖ່າຍໄປຖ່າຍມາມັນເລື່ອນ ທີມງານກໍມາຄົບເບິດລະ ຄືວ່າແຫຼະ ກໍສວຍລະ 9 ໂມງກວ່າລະ. ອໍ ເປັນຈັ່ງໃດໄປຄືນນີ້ເວີຍ ບໍ່ພໍ້ຫຍັງແດ່ບໍ່? ໂອ້ຍ ພໍ້ແຕ່ຝົນຕົກຫ່ຳ ເບິດຄືນ. ໂອ້ ປົບມາເດ້ເນາະ ແມບເຂົ້າໃນຖ້ຳນ້ອຍໆຫັ້ນ ລຽບຮ້ອຍ ສອດແຈ້ງກຶກ. ຮະ ກິນເຂົ້າກິນນ້ຳແລ້ວກໍເມືອບາດນີ້ ໄມ້ຕົວໜຶ່ງ ເບິ່ງໄດ້ ໂມງເຊົ້າ ໂມງເຊົ້າ ມາໆ FC ກິນເຂົ້ານຳກັນບາດນີ້ ໄດ້ເວລາກິນເຂົ້າແລ້ວເນາະ ສວຍແລ້ວແຫຼະ ໃກ້ຊິ 10 ໂມງແລ້ວ ກິນເຂົ້າກໍຊິກັບບ້ານຄືວ່າ ຫິວເຂົ້າແດ່ທຸກຄົນເອີຍ ແນວຢູ່ແນວກິນກັນນີ້ແຫຼະ. ແກງປາ ຊື່ມືໃຜເດນີ້? ຂ້ອຍ ມືພານເພິງ. ໂອ້ ມອງກະສີມືພານເຜິ້ງເນາະ. ແມ່ນ ແກງປ່າກະສີມືພານເຜິ້ງນັ້ນ. ບໍ່ປະໝາດ ອັນນັ້ນ ພານເຜິ້ງເຮົາໄດ້ນີ້ ໄດ້ກິນຍ້ອນເພິ່ນອີກລະ. ເອົ້າ ໄດ້ຈ້ຳແຈ່ວຍ້ອນເພິ່ນ. ເພິ່ນວ່າຊິເມືອແຕ່ບ້ານນີ້ກໍບໍ່ໄດ້ເມືອເດ້ ວ່າໃຫ້ເພິ່ນຢູ່ຖ້າເມືອພ້ອມກັນ. ກິນແລ້ວກໍເມືອເນາະ ບາດນີ້ເນາະ ພານເຜິ້ງເຮົາ. ກິນແລ້ວກໍໄປ. ເອົາ ກິນ ກິນ. ນົກນີ້ຫຼາຍໆ ຕົ້ມບໍ່ໂຕເນາະ. ຍິງນົກກະແທດ ຫາບໍ່ເຫັນສອງໂຕໃນກົກໄຮງ່ອຍຫີນ. ບຸນເຂົ້າພັນສາແລ້ວ ມາແກ້ມືໃໝ່ເດີພານເຜິ້ງເດີ. ມາ ຄັນວ່າມັກ 100 ໂລບໍ່ລົ້ມກະເອົາຊ່ຳ 70-80 ກໍໄດ້ ມັນຈັ່ງລົ້ມ ເນາະ. ເອີ ພໍດີຊ່ຳນະ. ເອົາຕົວໃຫຍ່ໂພດນະ ຂ້ອຍ ມັນໃຫຍ່ໂພດ ເຈົ້າຖາມ. ບໍ່ແມ່ນໃນພານຊົນຂອງເພິ່ນມາທ່ຽວໃດກໍເນື້ອມີແຕ່ຢາກເຂົ້າຫາເພິ່ນ ແຕ່ເພິ່ນ ເພິ່ນກໍເຫັນຕະຫຼອດໄດ໋ ສ່ວນຫຼາຍ ໄປຈົນຄາລະ. ຢ່າວ່າແຕ່ອັນນັ້ນນະ ມາທ່ຽວໜ້າທັບເອົາຊ້າງເດີ. ຮະ? ທັບເອົາຊ້າງ. ບໍ່ຢ້ານ ຢ້ານຕົວນັ້ນ ຢ້ານເລີຍນະ. ຢ້ານ ນ້ອຍມັນຢູ່ແຖວກະຕິນນີ້. ນ້ອງເຫັນມື້ງວດກ່ອນໃໝ່ໆນີ້ ຍິງໝູລົ້ມລົງກໍຍັງຢ້ານ. ກະເຕີຊິໝາກສອງຫາງເນາະ. ເຈົ້າບໍ່ຕ້ອງຂັບມັນເຫັນບໍ່ ໃນໂທລະສັບ ເພິ່ນປັບບິດຫູມາ ບິດໂລດບໍ່? ແລ້ວໃຫ້ພັນກຸ້ງຕິ ຂຶ້ນໄປນັ່ງຫ່າງ ແລ້ວກໍຄັນມັນມາລອດກ້ອງ ແລ້ວກໍໂດດຄາບຄໍໂລດ. ມັນຈັກຊິໄດ້ມານຳໝູ່ຢູ່ບໍ່ທ່ຽວໜ້ານີ້ ໂທລະສັບກໍແຕກແລ້ວ. ເປັນໄດເວີຍ ໃຊ້ບໍ່ໄດ້ລະ ຫາໃໝ່ເລີຍ. ຈັກໃຊ້ໄປໃຊ້ມາມັນກໍ ຈໍດຳ ມັນຈະເສື່ອມເນາະ ເວົ້າງ່າຍຊະ ມັນເສື່ອມ. ໂທລະສັບລຸ້ນ ກໍດີແຕ່ວ່າ ກິນແລ້ວກໍພາເມືອສີຂາວໄດ້ພານໃຫຍ່ເຈົ້າຫະ. ໂອ້ຍ ເອົາຫຳຂານ້ຳແດ່ເດີ. ແມ່ເຖົ້າຍັງຈົ່ມຢູ່. ໂອ້ຍ ແມ່ເຖົ້າຂ້ອຍລາວບໍ່ເຄີຍຈົ່ມໃຫ້ຂ້ອຍເດີ ເພິ່ນວ່າກໍໄດ້ ເວົ້າກະບາກໍລາວ ເນາະ ລາວແພງບໍ່ເຄີຍລາວ. ລາວຈົ່ມແລ້ວບໍ່ສີເຂົ້າລູກສາວລາວຈັກເທື່ອ. ເມື່ອນີ້ແຫຼະຊິສີ. ເຮົາວ່າໄປແລ້ວ ຄືພາຄືເຂົາເບິກ. ເອົ້າ ກິນເຂົ້າກິນນ້ຳແລ້ວກະເຫຼືອປະມານນີ້ນະ ເຂົ້າເຮົາເນາະ ໃສ່ນ້ອງໝານີ້ແຫຼະ ເພິ່ນເມືອເດ້ ເພິ່ນເມືອມາຫຼາຍມື້ນະ. ໝໍການ ເອົ້າ ມີລຳ ກິນແລ້ວລົງກັບບ້ານໝູ່ໂຕຫະ ໃຜມາກະແລ່ນນຳ ໃຜມາກະແລ່ນນຳເນາະ ເພາະວ່າທີມງານເຮົາຂຶ້ນມື້ນີ້ນະ ແລ້ວອີກສອງສາມມື້ເຂົາລົງ ເພິ່ນກະລົງນຳ ແລ້ວກະມີຜູ້ໃໝ່ຂຶ້ນມາອີກ ໃນມື້ດຽວກັນເພິ່ນກະຂຶ້ນມາອີກນະ ສຳລັບນ້ອງໝາຊຸມນີ້ ທ່ຽວຊ່ຳທ່ຽວເມືອໜ້ານະນີ້. ກິນເຂົ້າກິນນ້ຳແລ້ວ ໝູ່ເຮົາກະຊິເດີນທາງກັບບ້ານຄືວ່າທຸກຄົນເນາະ ຄືວ່າຕອນນີ້ກະສວຍເຕີບແລ້ວນະ 10 ໂມງແລ້ວເນາະ. ໂອ້ ມາກະຊ່ວງເວລາສັ້ນໆ ທຸກຄົນເອີຍ ມາວານນີ້ກະເພື່ອຮອດກະຊ່ວງແລງເນາະ ໄປໄຕ່ຕາຄືນນີ້ກະບໍ່ໂຊກບໍ່ໝານຄືວ່າແຫຼະ ໄປແຕ່ 9 ໂມງນະ ຫຼືວ່າ 3 ທຸ່ມເນາະ ເພື່ອກັບມາຮອດທັບກັບພານທອງກະຈົນອັນນັ້ນ ຕີ 1 ທຸກຄົນເອີຍ ບ່າຍໂມງໜຶ່ງເນາະ. ມື້ເຊົ້ານີ້ກໍອອກໄປແຕ່ເຊົ້າເຕີບນະທຸກຄົນ ອອກໄປຖືວ່າໄປລັດເຊົ້າຫັ້ນແຫຼະເນາະ ແລ້ວກໍໄປໃສ່ກັບຫຼັກເລີຍ ຄືວ່າອອກໄປແຕ່ 5 ໂມງເຊົ້າ ເພື່ອກັບມາຮອດທັບກະເກືອບ 10 ໂມງທຸກຄົນເອີຍ 9 ໂມງກວ່າໆເນາະ ຖືວ່າຈັດໜັກຈັດເຕັມ. ມາທ່ຽວນີ້ກະເວລາຊ່ວງສັ້ນກະໄປເບິດມື້ເບິດຄືນ ກະບໍ່ໂຊກບໍ່ໝານທຸກຄົນ ບັດມັນບໍ່ໝານເນາະ. ກັບຫຼັກພານທອງກະບໍ່ທຳງານນະ ເພິ່ນໃສ່ໄວ້ສອງອັນຫັ້ນເນາະ ແລ້ວເຮົາກໍໄປໃສ່ເພີ່ມອີກ ຈັກຫຼາຍທຸກຄົນເອີຍ. ເມື່ອຍຄັກເມື່ອຍແນ່ມາທ່ຽວນີ້ ມີແຕ່ວ່າເມືອພັກຜ່ອນຢູ່ບ້ານກ່ອນ ສອງສາມວັນນີ້ຂຶ້ນມາໃໝ່ນະເນາະ ກັບທີມງານເຮົາກໍຊິໄດ້ມາຫຼາຍຄົນບາດນີ້ເນາະ. ເອົາ ໄຕ່ຂົວເກົ່າຂົວເດີມນີ້ແຫຼະ ໄປ ເດີນໜ້າບາດນີ້ທຸກຄົນເອີຍ ບໍ່ມີການມາຖອຍຫຼັງ ເດີນໜ້າກັບບ້ານໄດ໋ ບໍ່ແມ່ນວ່າເດີນໜ້າໄປໃສ. 10 ໂມງກວ່າແລ້ວເດ້ ເພື່ອຮອດຫຼັງພູກໍຄືເວົ້າຫັ້ນແຫຼະ ຊ່ວງແລງໆ ວາຍໆ ພຸ້ນແຫຼະເນາະ. ໃຄ່ຢູ່ດອກ ຍ່າງເມືອມື້ນີ້ກະຄ້າຍໆວານນີ້ນະ ຄຶ້ມຟ້າຄຶ້ມຝົນເນາະ ມັນບໍ່ມີແດດກະຊິບໍ່ເມື່ອຍປານໃດ ມັນບໍ່ຮ້ອນທຸກຄົນເອີຍ. ພານທອງຍ່າງກ່ອນນະ ເພື່ອນລັກຫັກຫຼ່ຽມໂຫດເຮົາ ສ່ວນທີມງານທີ່ເຫຼືອຍ່າງຕາມຫຼັງ. ຂາກັບນີ້ໝູ່ເຮົາປ່ຽນເສັ້ນທາງນະທຸກຄົນເນາະ ເພາະທີມງານວ່າມາທາງນີ້ ເບື້ອງຮ່ອງຜັກໜາມເພິ່ນວ່າ ເທື່ອພໍ້ຕົ້ນໝາກໄຮເນາະ ບໍ່ໄດ້ທັບນົກນະ ເພາະວ່າພານມອງຖືກະບັງລົມມາ ເພິ່ນວ່າຢາກທັບນົກເນາະ. ນ້ຳນີ້ກະຄືວ່າບໍ່ຫຼາຍປານໃດນະ ສຳລັບຮ່ອງຜັກໜາມນີ້ກະ ເພາະວ່າຝົນກະບໍ່ຄ່ອຍຕົກປານໃດເນາະ ຕົກແຕ່ພຸ້ນແຫຼະ ແຕ່ມື້ເຮົາຂຶ້ນພຸ້ນແຫຼະ ແຕ່ຄືນມື້ນັ້ນເນາະ ຕົວດຽວທຸກຄົນນະ. ມີນ້ຳໂຕນເດ້ແຖວນີ້ ນ້ຳ ແຕ່ບໍ່ໄດ້ໂຕນຕາດດອກເນາະ ນີ້ໂຕນທຳມະດາ. ແລະ ຈຸດທີ່ເຮົາເຄີຍມາຖ່າຍຊຸດກ່ອນທຸກຄົນ ເຮົາຂຶ້ນທາງດ້ານຂ້າງນີ້ເນາະ. ມາຮອດຮ່ອງລະຫັງແລ້ວທຸກຄົນ ລະຫັງນ້ອຍເນາະ ທີ່ມັນລົງໄປລຸ່ມມັນຕໍ່ໃສ່ລະຫັງໃຫຍ່ຫັ້ນແຫຼະ ເພາະວ່າເຮົາມາອີກທາງໜຶ່ງນະ. ພາພານ້ອງໄປທັບນົກ ຕົ້ນບັກໄຮກໍບໍ່ມີທຸກຄົນ ບັກໄຮມັນລົ້ນຫຼາຍເນາະ ມັນໃກ້ຊິເບິດຊ້ຳມັນລະ ນົກບໍ່ເຂົ້ານະ. ນ້ຳກໍຖືວ່າຫຼາຍເຕີບ ລະຫັງໂຕນີ້ກໍເນາະ. ແລ້ວມັນຕໍ່ລົງໄປໃສ່ລະຫັງທີ່ເຮົາວ່າແມ່ນ້ຳສາຍໂຫດ ຕໍ່ລົງໄປໃສ່ກັນເລີຍນະ ຕໍ່ລົງໄປໝ່ອງດຽວເນາະ. ຖືວ່ານ້ຳບໍ່ຫຼາຍ ແຫ້ງທຸກຄົນເອີຍ ນີ້ ແຫ້ງຄັກນະ. ໂອ້ ໝ່ອງນັ້ນມັນແຫ້ງຄັກເນາະ ພານທອງກຳລັງຂ້າມ ສ່ວນພານເຜິ້ງກໍຂ້າມໄປແລ້ວ. ກະຕ໊ອບນ້ອຍເຂົາທຸກຄົນ ກະຕ໊ອບທີ່ຊາວບ້ານເຂົາເຮັດໄວ້ເພື່ອວ່າມາຈອບງົວເນາະ ເຂົາມາລ້ຽງງົວຢູ່ເທິງໂງ່ນຕົວນັ້ນ. ໄກດອກ ມັນກໍບໍ່ເລິກປານໃດນະ ແຕ່ວ່າຍ່າງຂ້າມສະບາຍຢູ່ດອກ. ຄ່ອຍຍ່າງທຸກຄົນ ເພາະວ່າມັນເປັນໄຄຫີນເນາະ ຢ້ານມື່ນນະ. ຄັນແມ່ນວ່າເຮົາມື່ນແມ່ນລົ້ມຢ່າງດຽວນະ ໃນນີ້ເນາະ ເປັນໄຄຫີນຫຼາຍໃນນ້ຳໄຫຼນີ້. ຫູ້ ຈັກຫຼາຍບາດນີ້ທຸກຄົນເອີຍ ຂ້າມລະຫັງນ້ອຍມາເຈີລະຫັງໃຫຍ່ເນາະ. ນ້ຳມາໃໝ່ນະນີ້ ສົງໄສຝົນຕົກທາງເໜືອພຸ້ນ ແຫ້ງຂະໜາດ ແລ້ວກໍຂຸ່ນເນາະ. ເພາະວ່າລະຫັງນ້ອຍບໍ່ໄດ້ຂຸ່ນນະ ມັນໃສນີ້ ມາລະຫັງໃຫຍ່ນີ້ຂຸ່ນທຸກຄົນ ແລ້ວກໍແຫ້ງເນາະ. ເອົາ ແລະ ຂ້າມຮ່ອງດຽວໄດ້ນີ້ກໍຄືບິດເລີຍ ບິດເລີຍບາດນີ້ເນາະ ຄັນເຮົາຂ້າມຮ່ອງນີ້ໄດ້ນີ້. ໂອ້ ແບບວ່າບິດແມ່ນ້ຳສາຍໂຫດ ມາເຈີແມ່ນ້ຳສາຍໂຫດຄືກັນເດ້ນີ້ ເພາະວ່າຕໍ່ລົງໄປໃສ່ລະຫັງອັນດຽວກັນເລີຍນີ້. ອ່ະ ໝູ່ເຮົາຊິລອງຂ້າມເບິ່ງທຸກຄົນເນາະ. ມັນກໍຍາກແດ່ ຊິບໍ່ໄດ້ຖ່າຍເບິ່ງຕອນຂ້າມນີ້ ເພາະວ່ານ້ຳມັນແຫ້ງນະ. ນ້ອງໝາເຮົາກໍນີ້ ຊຸດເງາະຢູ່ໝໍການນີ້ ລຸຍເດີການເອີຍ ລອຍຂ້າມເດີໂຕ. ເອົາ ຂ້າມແລ້ວຮຽບຮ້ອຍທຸກຄົນເອີຍ ຖືວ່າຍາກເຕີບເນາະ ແຕ່ກໍພໍໄປໄດ້ນະ. ນີ້ ຄືເຮົາມາຂ້າມນີ້ ນີ້ ຂ້າມຈຸດພານທອງພາຂ້າມເນາະ ນີ້ ເບື້ອງນີ້ແຫ້ງຢູ່ ແຕ່ວ່ານ້ຳມັນຕື້ນເນາະ ຂ້າມໄດ້. ແຕ່ວ່າທີມງານເຮົາຂ້າມເບື້ອງລຸ່ມນະ ພານໃຫຍ່ພານເຜິ້ງເນາະ ເພິ່ນຂ້າມ. ຂ້າມມາຮຽບຮ້ອຍແລ້ວບາດນີ້ ວິດເບິດແລ້ວເນາະ ສຳລັບນ້ຳນະ. ບາງຢ່າງກໍຂ້າມຮ່ອງທາງລົດໜ້ອຍໜຶ່ງ ກໍໄຄດອກ ມັນບໍ່ເລິກເນາະ. ມັນແຫ້ງແຕ່ໃນໝ່ອງຫັ້ນແຫຼະ ລະຫັງໝ່ອງດຽວເນາະ. ເອົາ ມຸ່ງໜ້າກັບບ້ານເຮົາພຸ້ນແຫຼະບາດນີ້ທຸກຄົນ. ຕອນນີ້ກໍຄືເວົ້ານະ ຄຶ້ມຟ້າຄຶ້ມຝົນຄືເກົ່າເນາະ ເປັນຄືຝົນຊິຕົກ ແຕ່ວ່າບໍ່ຮູ້ນະວ່າຊິບໍ່ເຮົານຳທາງຫຼືບໍ່ເນາະ. ທ້ອງຟ້າກໍຍັງມືດຢູ່ຄືວ່າ. ເຮົາມາໃກ້ຮອດຫຼັງພູແລ້ວທຸກຄົນເອີຍ ມາພໍ້ແນວກິນເນາະ. ນີ້ ເຫັດປວກນ້ອຍທຸກຄົນ ນີ້ ເອົາ ຊິເກັບເມືອນະ ເມືອອູໃຫ້ລູກກິນເນາະ ເພາະວ່າຢາກບໍ່ຢາກເຮົາກໍລົງກັບບ້ານ ແລ້ວກໍບໍ່ໄດ້ແນວຢູ່ແນວກິນນີ້ ຫຼາຍຄັກທຸກຄົນເອີຍ. ໂອ້ ເກີນເບິດທີ່ ເກັບເອົາກ່ອນ ເກັບເອົາກ່ອນ. ໂອ້ ອໍ ຫຼາຍກ່ອນນະ. ນີ້ ການເກັບນີ້ບໍ່ຍາກທຸກຄົນເອີຍ ເປັນປະເພດເຫັດອັນນີ້ເນາະ ເກັບງ່າຍນະ. ນີ້ ຄືເຮົາມືຍຸ້ມເອົາໂລດ ນີ້ ປະມານນີ້ ເຮົາເກັບກໍໄດ້ຫຼາຍເຕີບຢູ່ເດ້. ຄັນເວົ້າເລື່ອງເຫັດອັນນີ້ນີ້ ສ່ວນຫຼາຍເຂົາກໍເອົາໄປອູກິນນະທຸກຄົນເນາະ ໄປອູໃສ່ນ້ຳໜ້ອຍໆ ເອົາປຸງມັນນົວໆ ແຊບຄືກັນທຸກຄົນ. ຫຼືວ່າບາງຄົນເຂົາກໍເອົາໄປໃສ່ແກງໜໍ່ໄມ້ກໍໄດ້ທຸກຄົນເອີຍ. ຫຼືວ່າເຮົາມີປາມີຫຍັງກໍ ໂອ້ ໃສ່ແກງປາທຸກຄົນ ແຊບຄືກັນ. ໄດ້ຫຼາຍເຕີບທຸກຄົນ ປະມານຖ້ວຍໜຶ່ງເນາະ. ເອົາ ຊ່ວງນີ້ເຫັນຫຍັງຂວາງໜ້າເອົາເບິດເດ້ ວ່າແຕ່ແນວກິນໄດ້ນີ້. ມື້ເຊົ້າກະຫາຫອຍຫອມກໍພໍໄດ້ຢູ່ເນາະ ແຕ່ກໍບໍ່ຫຼາຍປານໃດ. ເອົາຕົວນີ້ໄປເສີມ ຄືວ່າແນວກິນເຮົານີ້ໄດ້ສອງຢ່າງນະ ກັບບ້ານທຸກຄົນ ໄດ້ແນວມັນໄປບໍ່ເປັນນີ້ແຫຼະ ບໍ່ວ່າຊິເປັນຫອຍຫອມ ຫຼືວ່າເຫັດປວກໄກ່ນ້ອຍນີ້ເນາະ. ເຮົາກໍເດີນທາງມາຮອດຫຼັງພູແລ້ວທຸກຄົນເນາະ ແຕ່ວ່າເຮົາລົງມາຢູ່ຖ້ຳແອນີ້ນະ ເພາະວ່າຝົນມັນຕົກບາງຫັ້ນນີ້ ທີມງານເຮົາກໍລົງໄປນຳແລ້ວເນາະ ພານເຜິ້ງກັບພານທອງລົງໄປນະ ຍັງແຕ່ເຮົາກັບພານໃຫຍ່ ແລ້ວກໍພານໝອງທຸກຄົນເອີຍ. ໂອ້ ເມື່ອຍຄັກທຸກຄົນ ກວ່າຊິເດີນທາງມາຮອດນີ້ກໍໃຊ້ເວລາຫຼາຍຊົ່ວໂມງເຕີບເນາະ. ແນວຢູ່ແນວກິນກໍຄືເວົ້າແຫຼະ ບໍ່ຄ່ອຍໄດ້ຫຍັງນະ ໄດ້ແຕ່ຫອຍທຸກຄົນເອີຍ ກັບເຫັດປວກນ້ອຍໆທີ່ເຮົາເກັບມານຳທາງເນາະ ພໍໄດ້ມາຝາກລູກຝາກເມຍຢູ່. ເພາະວ່າເຮົາກໍໄປຊ່ວງເວລາສັ້ນໆ ຄືວ່າແຫຼະເນາະ ຟ້າວໄປຟ້າວມານະ. ມື້ນີ້ກໍບຸນເຂົ້າພັນສາທຸກຄົນເນາະ. ເອົ້າ ມີແຕ່ວ່າຮອດນີ້ກໍເຮົາຊິປິດຄລິບໄວ້ພຽງເທົ່ານີ້ທຸກຄົນ ພໍ້ກັນໃໝ່ຄລິບໜ້າເນາະ. ແຕ່ວ່າກ່ອນອື່ນໝົດກໍຂໍຂອບອົກຂອບໃຈນຳ FC ເບິດທຸກຜູ້ທຸກຄົນເນາະ ທີ່ເຂົ້າມາຕິດຕາມຮັບຊົມຄລິບຂອງເຮົາແຕ່ຕົ້ນຈົນຈົບຄືເກົ່າທຸກຄົນເອີຍເນາະ. ສຸດທ້າຍກໍຢ່າລືມຝາກກົດໄລກົດແຊນະ ຊ່ອງບ່າວກຸ້ງຄົນຫາກິນຄືເກົ່າທຸກຄົນ.